ການອ່ານພະທຳຂອງພະເຈົ້າອົງຊົງລິດທານຸພາບສູງສຸດ, ການປາກົດຕົວ ແລະ ພາລະກິດຂອງພະເຈົ້າ. ວິທີທີ່ເປໂຕມາຮູ້ຈັກພະເຢຊູ. ໃນລະຫວ່າງທີ່ເປໂຕໃຊ້ເວລາກັບພະເຢຊູນັ້ນ, ລາວໄດ້ເຫັນອຸປະນິໄສອັນເປັນຕາຮັກຫຼາຍຢ່າງໃນພະເຢຊູ. ມີຫຼາຍດ້ານທີ່ສົມຄວນເອົາເປັນແບບຢ່າງ ແລະ ຫຼາຍດ້ານກໍໄດ້ຊ່ວຍເຫຼືອລາວ. ເຖິງແມ່ນວ່າເປໂຕໄດ້ເຫັນເຖິງການເປັນຢູ່ຂອງພະເຈົ້າໃນພະເຢຊູໃນຫຼາຍທາງ ແລະ ໄດ້ເຫັນຄຸນສົມບັດທີ່ໜ້າຮັກຫຼາຍຢ່າງ, ລາວບໍ່ໄດ້ຮູ້ຈັກພະເຢຊູເທື່ອໃນຕອນທຳອິດ. ເປໂຕເລີ່ມຕິດຕາມພະເຢຊູເມື່ອລາວໄດ້ 20 ປີ ແລະ ລາວສືບຕໍ່ຕິດຕາມພະອົງເປັນເວລາ 6 ປີ. ໃນລະຫວ່າງເວລານັ້ນ, ເປໂຕບໍ່ເຄີຍຮູ້ຈັກພະເຢຊູ. ເປໂຕເຕັມໃຈທີ່ຈະຕິດຕາມພະເຢຊູດ້ວຍຄວາມນັບຖືສຳລັບພະອົງຢ່າງແທ້ຈິງ. ເມື່ອພະເຢຊູເອີ້ນໃສ່ເປໂຕຄັ້ງທຳອິດເທິງແຄມທະເລກາລີເລ, ພະອົງຖາມວ່າ, ຊີໂມນ ບາໂຢນາ, ທ່ານຈະຕິດຕາມເຮົາບໍ? ເປໂຕເວົ້າວ່າ, ຂ້ານ້ອຍຕ້ອງຕິດຕາມຜູ້ທີ່ຖືກສົ່ງມາໂດຍພະບິດາເທິງສະຫວັນ. ຂ້ານ້ອຍຕ້ອງຍອມຮັບຮູ້ຜູ້ທີ່ຖືກເລືອກໂດຍພະວິນຍານບໍລິສຸດ. ຂ້ານ້ອຍຈະຕິດຕາມພະອົງ. ໃນເວລານັ້ນ, ເປໂຕແມ່ນເຄີຍໄດ້ຍິນເລື່ອງລາວກ່ຽວກັບຊາຍຄົນໜຶ່ງທີ່ຊື່ພະເຢຊູ, ເປັນຜູ້ທີ່ປະກາດພະທຳທີ່ຍິ່ງໃຫຍ່ທີ່ສຸດ ແລະ ພະບຸດອັນເປັນທີ່ຮັກຂອງພະເຈົ້າ. ແລະ ເປໂຕກໍຫວັງຢູ່ສະເໝີເພື່ອພົບພະອົງ ແລະ ຫວັງວ່າຈະມີໂອກາດໄດ້ເຫັນພະອົງ, ເພາະວ່ານັ້ນຄືລັກສະນະທີ່ລາວຖືກນຳພາໂດຍພະວິນຍານບໍລິສຸດ. ເຖິງແມ່ນວ່າເປໂຕບໍ່ເຄີຍເຫັນພະອົງມາກ່ອນ ແລະ ເຄີຍໄດ້ຍິນແຕ່ຂ່າວລືກ່ຽວກັບພະອົງ, ແຕ່ຄວາມສະແຫວງຫາ ແລະ ຄວາມເຄົາລົບຮັກທີ່ມີຕໍ່ພະເຢຊູກໍເຕີບໃຫຍ່ຢູ່ໃນຫົວໃຈຂອງລາວເທື່ອລະໜ້ອຍ ແລະ ລາວຫວັງຢູ່ສະເໝີວ່າມື້ໜຶ່ງຈະໄດ້ເຫັນພະເຢຊູ. ແລ້ວພະເຢຊູເອີ້ນຫາເປໂຕແນວໃດ? ພະອົງເອງກໍເຄີຍໄດ້ຍິນເລື່ອງລາວກ່ຽວກັບຊາຍຄົນໜຶ່ງທີ່ຊື່ເປໂຕ, ແຕ່ມັນບໍ່ແມ່ນພະວິນຍານບໍລິສຸດທີ່ສັ່ງບອກພະອົງວ່າ ໃຫ້ໄປຍັງທະເລກາລີເລ, ຢູ່ທີ່ນັ້ນຈະມີຄົນຊື່ເປໂຕ ບາໂຢນາ. ພະເຢຊູໄດ້ຍິນບາງຄົນເວົ້າວ່າມີຄົນຊື່ຊີໂມນ ບາໂຢນາ ແລະ ທີ່ມີຜູ້ຄົນໄດ້ຟັງຄຳເທດສະໜາຂອງລາວ. ລາວເອງກໍເປັນຜູ້ກ່າວປະກາດພະກິດຕິຄຸນຂອງອານາຈັກແຫ່ງສະຫວັນ ແລະ ຜູ້ຄົນທີ່ໄດ້ຍິນຄຳກ່າວປະກາດຂອງລາວ ແມ່ນພາກັນຖືກດົນບັນດານຈົນຮ້ອງໄຫ້ກັນໝົດທຸກຄົນ. ຫຼັງຈາກໄດ້ຍິນແບບນີ້, ພະເຢຊູໄດ້ຕິດຕາມບຸກຄົນນັ້ນໄປເຖິງທະເລກາລີເລ. ເມື່ອເປໂຕຮັບເອົາການຊົງເອີ້ນຂອງພະເຢຊູ, ລາວກໍຕິດຕາມພະອົງເລີ່ມແຕ່ນັ້ນມາ. ໃນໄລຍະເວລາທີ່ລາວຕິດຕາມພະເຢຊູນັ້ນ, ເປໂຕໄດ້ມີຄວາມເຫັນຫຼາຍຢ່າງກ່ຽວກັບພະອົງ ແລະ ຕັດສິນພະອົງຈາກທັດສະນະຂອງລາວເອງຢູ່ສະເໝີ. ເຖິງແມ່ນວ່າເປໂຕມີຄວາມເຂົ້າໃຈກ່ຽວກັບພະວິນຍານໃນລະດັບໃດໜຶ່ງ, ການເຂົ້າໃຈຂອງລາວກໍຄ່ອນຂ້າງບໍ່ຊັດເຈນ. ດ້ວຍເຫດນີ້, ລາວຈຶ່ງເວົ້າວ່າ, ຂ້ານ້ອຍຕ້ອງຕິດຕາມຜູ້ທີ່ຖືກສົ່ງມາໂດຍພະບິດາເທິງສະຫວັນ. ຂ້ານ້ອຍຕ້ອງຍອມຮັບຮູ້ຜູ້ທີ່ຖືກເລືອກໂດຍພະວິນຍານບໍລິສຸດ. ລາວບໍ່ໄດ້ເຂົ້າໃຈໃນສິ່ງທີ່ພະເຢຊູກະທຳ ແລະ ຂາດຄວາມຊັດເຈນກ່ຽວກັບສິ່ງເຫຼົ່ານັ້ນ. ຫຼັງຈາກໄດ້ຕິດຕາມພະອົງໃນໄລຍະໜຶ່ງ, ເປໂຕຈຶ່ງເກີດມີຄວາມສົນໃຈໃນສິ່ງທີ່ພະອົງເຮັດ ແລະ ເວົ້າ ແລະ ໃນຕົວພະເຢຊູເອງ. ລາວເລີ່ມຮູ້ສຶກວ່າພະເຢຊູກະຕຸ້ນທັງຄວາມຮັກ ແລະ ຄວາມເຄົາລົບ. ລາວມັກພົວພັນກັບພະອົງ ແລະ ຢູ່ຄຽງຂ້າງພະອົງ ແລະ ຟັງພະທຳຂອງພະເຢຊູທີ່ສອນໃຫ້ລາວຮູ້ຈັກເລື່ອງການໃຫ້ ແລະ ການຊ່ວຍເຫຼືອ. ໃນລະຫວ່າງເວລາທີ່ລາວຕິດຕາມພະເຢຊູ, ເປໂຕກໍໄດ້ສັງເກດ ແລະ ເອົາໃຈໃສ່ໃນທຸກຢ່າງກ່ຽວກັບຊີວິດຂອງພະເຢຊູ, ການກະທຳ, ພະທຳ, ການເຄື່ອນໄຫວ ຫຼື ການສະແດງອອກຂອງພະອົງ. ລາວໄດ້ເຂົ້າໃຈຢ່າງເລິກເຊິ່ງວ່າ ພຣະເຢຊູບໍ່ຄືກັບມະນຸດທຳມະດາ. ເຖິງແມ່ນວ່າລັກສະນະມະນຸດຂອງພຣະອົງແມ່ນປົກກະຕິເກີນໄປ, ພຣະອົງກໍເຕັມໄປດ້ວຍຄວາມຮັກ, ຄວາມເມດຕາ ແລະ ຄວາມອົດທົນຕໍ່ມະນຸດ. ທຸກສິ່ງຢ່າງທີ່ພຣະເຢຊູເຮັດ ຫຼື ເວົ້າ ໄດ້ຊ່ວຍເຫຼືອຄົນອື່ນຫຼາຍ ແລະ ເປໂຕໄດ້ເຫັນ ແລະ ຮັບສິ່ງຕ່າງໆທີ່ລາວບໍ່ເຄີຍເຫັນ ຫຼື ມີມາກ່ອນຈາກພຣະເຢຊູ. ລາວໄດ້ເຫັນວ່າ ເຖິງແມ່ນພຣະເຢຊູບໍ່ໄດ້ມີວຸດທິພາວະທີ່ຍິ່ງໃຫຍ່ ຫຼື ຄວາມເປັນມະນຸດທີ່ເໜືອປົກກະຕິ, ພຣະອົງມີລັດສະໝີທີ່ພິເສດ ແລະ ບໍ່ທຳມະດາແທ້ໆ ເຊິ່ງອ້ອມຮອບພຣະອົງ. ເຖິງແມ່ນວ່າເປໂຕຈະບໍ່ສາມາດອະທິບາຍໄດ້ຢ່າງຄົບຖ້ວນ, ລາວກໍສາມາດເຫັນວ່າພຣະເຢຊູປະຕິບັດແຕກຕ່າງຈາກຄົນອື່ນໆ, ເພາະວ່າສິ່ງທີ່ພຣະອົງເຮັດແມ່ນແຕກຕ່າງຈາກການກະທຳຂອງມະນຸດທຳມະດາຫຼາຍ. ຈາກເວລາທີ່ລາວພົວພັນກັບພຣະເຢຊູນັ້ນ, ເປໂຕຍັງຮູ້ອີກວ່າລັກສະນະຂອງພຣະອົງແມ່ນແຕກຕ່າງຈາກມະນຸດທີ່ທຳມະດາ. ພຣະອົງປະຕິບັດຕົນຢ່າງສະໝ່ຳສະເໝີຕະຫຼອດເວລາ ແລະ ບໍ່ເຄີຍຮີບຮ້ອນ, ບໍ່ເຄີຍອວດໂອ້ ຫຼື ດູຖູກຄົນອື່ນ, ແລະ ພຣະອົງໃຊ້ຊີວິດຂອງພຣະອົງໃນເສັ້ນທາງທີ່ເປີດເຜີຍເຖິງຮູບລັກສະນະທີ່ທັງທຳມະດາ ແລະ ໜ້າຍ້ອງຍໍສັນລະເສີນ. ໃນເລື່ອງການສົນທະນາ, ພຣະເຢຊູເວົ້າຢ່າງຊັດເຈນ ແລະ ດ້ວຍພຣະຄຸນ. ການສື່ສານແມ່ນຢູ່ໃນລັກສະນະທີ່ລ່າເລີງ, ແຕ່ກໍງຽບສະຫງົບ, ແລະ ພຣະອົງກໍບໍ່ເຄີຍເສຍກຽດສັກສີຂອງພຣະອົງ ເມື່ອກຳລັງປະຕິບັດພາລະກິດຂອງພຣະອົງ. ເປໂຕເຫັນພຣະເຢຊູບາງຄັ້ງເປັນຄົນມິດງຽບ, ໃນຂະນະທີ່ບາງຄັ້ງພຣະອົງກໍເວົ້າຫຼາຍ. ບາງຄັ້ງພຣະອົງດີໃຈຫຼາຍ, ຈົນພຣະອົງປາກົດເປັນພຽງຄືກັບນົກເຂົາທີ່ກະທັ່ງວ່ອງໄວ ແລະ ໂດດເຕັ້ນໄປມາຢ່າງມີຊີວິດຊີວາ. ແລະ ໃນເວລາອື່ນ, ພຣະອົງກໍໂສກເສົ້າຫຼາຍ, ຈົນພຣະອົງບໍ່ເວົ້າບໍ່ຈາຫຍັງເລີຍ. ເບິ່ງຄືກັບວ່າ ພຣະອົງແບກຫາບພາລະດ້ວຍຄວາມເສົ້າໃຈ, ເໝືອນກັບວ່າພຣະອົງເປັນແມ່ທີ່ໄດ້ອົດທົນກັບຄວາມລຳບາກນັບບໍ່ຖ້ວນ. ໃນບາງຄັ້ງພຣະອົງກໍເຕັມໄປດ້ວຍຄວາມໂກດຮ້າຍ, ເໝືອນດັ່ງທະຫານກ້າແລ່ນບຸກຂ້າສັດຕູ ແລະ ໃນບາງໂອກາດ, ພຣະອົງເຖິງກັບເປັນເໝືອນດັ່ງສິງໂຕທີ່ຮ້ອງສຽງດັງ. ບາງຄັ້ງພຣະອົງຫົວ, ບາງຄັ້ງພຣະອົງອະທິຖານ ແລະ ຮ້ອງໄຫ້. ບໍ່ວ່າພຣະອົງຈະສະແດງກິລິຍາອອກມາແບບໃດ, ເປໂຕກໍແຮ່ງມີຄວາມຮັກ ແລະ ເຄົາລົບທີ່ໄຮ້ຂອບເຂດຕໍ່ພຣະອົງ. ສຽງຫົວຂອງພຣະເຢຊູເຮັດໃຫ້ລາວມີຄວາມສຸກ. ຄວາມໂສກເສົ້າຂອງພຣະອົງເຮັດໃຫ້ເປໂຕທຸກໂສກເສຍໃຈ. ຄວາມໂກດຮ້າຍເຮັດໃຫ້ເປໂຕຢ້ານກົວ, ໃນຂະນະທີ່ຄວາມເມດຕາ, ການໃຫ້ອະໄພ ແລະ ການຮຽກຮ້ອງຢ່າງເຂັ້ມງວດທີ່ພຣະອົງຮຽກຮ້ອງຈາກລາວ ເຮັດໃຫ້ເປໂຕມາຮັກພຣະເຢຊູຢ່າງແທ້ຈິງ ແລະ ມີຄວາມຢຳເກງ ແລະ ຄວາມປາດຖະໜາຕໍ່ພຣະອົງຢ່າງແທ້ຈິງ. ແນ່ນອນ, ເປໂຕພຽງມາຮູ້ຈັກໃນສິ່ງນີ້ ຫຼັງຈາກລາວໄດ້ມາຢູ່ນຳພຣະເຢຊູໄດ້ເປັນເວລາໄລຍະໜຶ່ງ. ເປໂຕເປັນຄົນທີ່ມີເຫດຜົນເປັນພິເສດ, ເກີດມາກັບຄວາມສະຫຼາດໂດຍທຳມະຊາດ, ແຕ່ລາວໄດ້ເຮັດໃນສິ່ງໂງ່ຈ້າຫຼາຍຢ່າງໃນເວລາຕິດຕາມພຣະເຢຊູ. ໃນຕອນທຳອິດ, ລາວມີແນວຄິດຕ່າງໆນານາກ່ຽວກັບພຣະເຢຊູ. ລາວຖາມວ່າ, ຜູ້ຄົນເວົ້າວ່າ ທ່ານຄືຜູ້ປະກາດພະທຳ. ສະນັ້ນ, ເມື່ອທ່ານມີອາຍຸ 8 ປີ ແລະ ເລີ່ມເຂົ້າໃຈສິ່ງຕ່າງໆ, ທ່ານໄດ້ຮູ້ບໍ່ວ່າທ່ານຄືພຣະເຈົ້າ? ທ່ານໄດ້ຮູ້ບໍ່ວ່າທ່ານຖືກປະຕິສົນທິຈາກພຣະວິນຍານບໍລິສຸດ? ພຣະເຢຊູຕອບວ່າ, ບໍ່, ເຮົາບໍ່ຮູ້. ເຮົາເບິ່ງບໍ່ຄືຜູ້ຄົນທຳມະດາໃນສາຍຕາທ່ານບໍ? ເຮົາກໍເໝືອນຄົນອື່ນໆນັ້ນແລ້ວ. ບຸກຄົນທີ່ພຣະບິດາສົ່ງມາແມ່ນຄົນທຳມະດາ, ບໍ່ແມ່ນຄົນວິເສດຫຍັງ. ແລ້ວເຖິງແມ່ນວ່າພາລະກິດທີ່ເຮົາເຮັດຈະສະແດງເຖິງພຣະບິດາຂອງເຮົາທີ່ຢູ່ໃນສະຫວັນ, ແຕ່ພາບລັກຂອງເຮົາ, ຕົວຕົນທີ່ເຮົາເປັນ ແລະ ຮ່າງກາຍທາງເນື້ອໜັງນີ້ ບໍ່ສາມາດເປັນຕົວແທນພຣະບິດາຂອງເຮົາ ທີ່ຢູ່ໃນສະຫວັນໄດ້ທັງໝົດ, ມີພຽງບາງສ່ວນຂອງພະອົງເທົ່ານັ້ນ. ເຖິງແມ່ນວ່າເຮົາມາຈາກພະວິນຍານ, ແຕ່ເຮົາກໍຍັງເປັນຄົນທຳມະດາສາມັນ ແລະ ພະບິດາຂອງເຮົາໄດ້ສົ່ງເຮົາມາຍັງໂລກນີ້ເປັນຄົນທຳມະດາ, ບໍ່ແມ່ນຄົນວິເສດຫຍັງທັງນັ້ນ. ເມື່ອເປໂຕໄດ້ຍິນເຊັ່ນນີ້, ລາວຈຶ່ງເຂົ້າໃຈພະເຢຊູດີຂຶ້ນ. ຫຼັງຈາກທີ່ລາວໄດ້ມີປະສົບການຜ່ານວຽກງານຂອງພະເຢຊູ, ຜ່ານຄຳສອນຂອງພະອົງ, ຜ່ານການນຳພາຂອງພະອົງ ແລະ ຄວາມບຳລຸງລ້ຽງຂອງພະອົງຫຼາຍຊົ່ວໂມງຈົນນັບບໍ່ຖ້ວນ, ລາວຈຶ່ງໄດ້ເຂົ້າໃຈພະອົງຢ່າງເລິກເຊິ່ງຍິ່ງຂຶ້ນ. ເມື່ອພະເຢຊູອາຍຸໄດ້ 30 ປີ, ພະອົງກໍໄດ້ບອກເປໂຕກ່ຽວກັບການຄຶງກາງແຂນທີ່ຈະມາເຖິງ ແລະ ພະອົງໄດ້ສະເດັດມາປະຕິບັດຂັ້ນຕອນພາລະກິດດັ່ງກ່າວ, ນັ້ນກໍຄື ພາລະກິດແຫ່ງການຄຶງກາງແຂນ ເພື່ອໄຖ່ບາບໃຫ້ກັບມະນຸດທຸກຄົນ. ພະເຢຊູຍັງໄດ້ບອກເປໂຕອີກວ່າ, ສາມມື້ຫຼັງຈາກການຄຶງຢູ່ເທິງໄມ້ກາງແຂນ, ບຸດມະນຸດຈະຟື້ນຄືນຊີວິດອີກຄັ້ງ ແລະ ຫຼັງຈາກຟື້ນຄືນຊີວິດແລ້ວ, ພະອົງກໍຈະປາກົດໃຫ້ຜູ້ຄົນເຫັນເປັນເວລາ 40 ວັນ. ເມື່ອໄດ້ຍິນຄຳເວົ້າເຫຼົ່ານີ້, ເປໂຕກໍຮູ້ສຶກເສົ້າເສຍໃຈຫຼາຍ ແລະ ເກັບຄຳເວົ້າເຫຼົ່ານີ້ມາໃສ່ໃຈ. ຫຼັງຈາກນັ້ນມາ, ລາວກໍເກີດເລີ່ມໃກ້ຊິດກັບພະເຢຊູຫຼາຍຂຶ້ນ. ຫຼັງຈາກທີ່ໄດ້ມີປະສົບການໃນຊ່ວງເວລາໃດໜຶ່ງ, ເປໂຕໄດ້ຮູ້ວ່າທຸກສິ່ງທີ່ພະເຢຊູກະທຳຄືການເປັນພະເຈົ້າ ແລະ ລາວຄິດວ່າພະເຢຊູແມ່ນເປັນຄົນທີ່ເປັນຕາຮັກເປັນພິເສດ. ມີແຕ່ເມື່ອລາວມີຄວາມເຂົ້າໃຈກັບສິ່ງນີ້ແລ້ວ, ພະວິນຍານບໍລິສຸດຈຶ່ງສ່ອງແສງສະຫວ່າງໃຫ້ກັບລາວຈາກພາຍໃນ. ຫຼັງຈາກນັ້ນເອງ, ພະເຢຊູໄດ້ຫັນໜ້າໄປຫາສາວົກຂອງພະອົງ ແລະ ຜູ້ຕິດຕາມຄົນອື່ນໆ ແລະ ຖາມວ່າ, ໂຢຮັນ, ທ່ານວ່າເຮົາແມ່ນໃຜ? ໂຢຮັນຕອບວ່າ, ທ່ານແມ່ນໂມເຊ. ພະອົງຫັນໄປຫາລູກາ, ທ່ານເດ, ລູກາ, ທ່ານວ່າເຮົາແມ່ນໃຜ? ລູກາຕອບວ່າ, ທ່ານແມ່ນຜູ້ປະກາດພະທຳທີ່ຍິ່ງໃຫຍ່ທີ່ສຸດ. ຫຼັງຈາກນັ້ນ, ພະອົງຖາມເອື້ອຍຄົນໜຶ່ງ ແລະ ລາວຕອບວ່າ, ທ່ານຄືຜູ້ປະກາດພະທຳຍິ່ງໃຫຍ່ທີ່ສຸດ ທີ່ກ່າວຖ້ອຍຄຳມາຈາກຕົ້ນສູ່ປາຍ. ບໍ່ມີຄຳທຳນາຍຂອງຜູ້ໃດທີ່ຈະຍິ່ງໃຫຍ່ສ່ຳຄຳທຳນາຍຂອງທ່ານ ແລະ ບໍ່ມີຄວາມຮູ້ຂອງຜູ້ໃດຈະເໜືອກວ່າຄວາມຮູ້ຂອງທ່ານອີກແລ້ວ. ທ່ານຄືຜູ້ປະກາດພະທຳ. ຫຼັງຈາກນັ້ນ, ພະອົງຫັນໄປຫາເປໂຕ ແລ້ວຖາມວ່າ, ເປໂຕ, ທ່ານວ່າເຮົາແມ່ນໃຜ? ເປໂຕຕອບວ່າ, ພະອົງຄືພະຄຣິດ, ພະບຸດຂອງພະເຈົ້າຜູ້ທີ່ຊົງພະຊົນຢູ່. ພະອົງມາຈາກສະຫວັນ, ພະອົງບໍ່ໄດ້ມາຈາກແຜ່ນດິນໂລກນີ້. ພະອົງບໍ່ເໝືອນດັ່ງສິ່ງເນລະມິດສ້າງ. ພວກເຮົາຢູ່ແຜ່ນດິນໂລກນີ້ ແລະ ພະອົງກໍຢູ່ແຜ່ນດິນໂລກນີ້ກັບພວກເຮົາ. ແຕ່ພະອົງມາຈາກສະຫວັນ ແລະ ບໍ່ໄດ້ມາຈາກໂລກນີ້ ແລະ ພະອົງບໍ່ໄດ້ເປັນຂອງໂລກນີ້. ຜ່ານປະສົບການທີ່ພະວິນຍານບໍລິສຸດໄດ້ໃຫ້ລາວໄດ້ເຫັນ, ເຊິ່ງເຮັດໃຫ້ລາວເຂົ້າໃຈໃນສິ່ງນີ້. ຫຼັງຈາກໄດ້ຮັບຄວາມສະຫວ່າງດັ່ງກ່າວນີ້, ລາວຈຶ່ງໄດ້ຊື່ນຊົມທຸກຢ່າງທີ່ພະເຢຊູກະທຳຫຼາຍຂຶ້ນ, ຄິດວ່າພະອົງເປັນຕາຮັກຍິ່ງຂຶ້ນ ແລະ ລັງເລໃນຫົວໃຈຂອງລາວທີ່ຈະຈາກພະເຢຊູໄປ. ດັ່ງນັ້ນ, ຄັ້ງທຳອິດທີ່ພະເຢຊູປາກົດຕົວໃຫ້ເປໂຕເຫັນ, ຫຼັງຈາກພະອົງຖືກຄຶງໃສ່ໄມ້ກາງແຂນ ແລ້ວຟື້ນຄືນຊີວິດກັບມາ, ເປໂຕຮ້ອງໄຫ້ດ້ວຍຄວາມດີໃຈຢ່າງແຮງ. ພະຜູ້ເປັນເຈົ້າ, ພະອົງໄດ້ຟື້ນຄືນຊີວິດມາແລ້ວ. ຫຼັງຈາກນັ້ນກໍຮ້ອງໄຫ້ຂຶ້ນອີກ, ພ້ອມຈັບເອົາປາໂຕໃຫຍ່ໂຕໜຶ່ງ, ຄົວມັນ ແລະ ເອົາໃຫ້ພະເຢຊູກິນ. ພະເຢຊູໄດ້ແຕ່ຍິ້ມ ແຕ່ບໍ່ເວົ້າຫຍັງ. ເຖິງແມ່ນວ່າເປໂຕຮູ້ວ່າພະເຢຊູໄດ້ຟື້ນຄືນຊີວິດກັບມາ, ລາວບໍ່ເຂົ້າໃຈເຖິງຄວາມລຶກລັບຂອງສິ່ງນັ້ນ. ເມື່ອເວລາລາວເອົາປາທີ່ຄົວແລ້ວນັ້ນໃຫ້ພະເຢຊູກິນ, ພະເຢຊູບໍ່ໄດ້ປະຕິເສດ, ແຕ່ພະອົງບໍ່ເວົ້າຈາຫຍັງ ຫຼື ນັ່ງລົງກິນປາດັ່ງກ່າວນັ້ນ. ແຕ່ກົງກັນຂ້າມ, ພະອົງແມ່ນຫາຍໄປຢ່າງໄວວາ. ເຫດການທີ່ເກີດຂຶ້ນ ເຮັດໃຫ້ເປໂຕຕົກໃຈຢ່າງແຮງ ແລະ ເມື່ອນັ້ນເອງ ເປໂຕຈຶ່ງເຂົ້າໃຈວ່າ ພະເຢຊູທີ່ກັບມານີ້ແມ່ນແຕກຕ່າງຈາກພະເຢຊູໃນເມື່ອກ່ອນ. ເມື່ອລາວເຂົ້າໃຈເປັນເຊັ່ນນີ້, ເປໂຕກໍໂສກເສົ້າເສຍໃຈຫຼາຍ, ແຕ່ລາວກໍອົບອຸ່ນໃຈທີ່ໄດ້ຮູ້ວ່າ ພະຜູ້ເປັນເຈົ້າໄດ້ສຳເລັດພາລະກິດຂອງພະອົງແລ້ວ. ລາວໄດ້ຮູ້ວ່າພະເຢຊູໄດ້ສຳເລັດໜ້າທີ່ຂອງພະອົງແລ້ວ, ເຊິ່ງເວລາຂອງພະອົງທີ່ຢູ່ກັບມະນຸດແມ່ນໄດ້ສິ້ນສຸດລົງ ແລະ ຕໍ່ຈາກນີ້ໄປ ມະນຸດຈະຕ້ອງໄດ້ເດີນຕາມທາງຂອງຕົນເອງ. ຄັ້ງໜຶ່ງ ພະເຢຊູໄດ້ບອກເປໂຕວ່າ, ທ່ານເຊັ່ນກັນຕ້ອງດື່ມຈາກຈອກອັນຂົມຂື່ນທີ່ເຮົາດື່ມ, ທ່ານເຊັ່ນກັນຕ້ອງເດີນຕາມທາງທີ່ເຮົາເດີນ, ທ່ານຕ້ອງຍອມສະຫຼະຊີວິດເພື່ອເຮົາ. ບໍ່ເໝືອນດັ່ງປັດຈຸບັນນີ້, ພາລະກິດໃນສະໄໝນັ້ນບໍ່ແມ່ນໃນຮູບແບບສົນທະນາກັນໜ້າຕໍ່ໜ້າ. ໃນລະຫວ່າງຍຸກແຫ່ງຄວາມກະລຸນາ, ພາລະກິດຂອງພະວິນຍານບໍລິສຸດແມ່ນລຶກລັບຫຼາຍ ແລະ ເປໂຕໄດ້ທົນທຸກທໍລະມານຜ່ານຄວາມຍາກລຳບາກຢ່າງຫຼວງຫຼາຍ. ບາງຄັ້ງ ເປໂຕກໍເຖິງຂັ້ນທີ່ຕ້ອງຮ້ອງໄຫ້ອ້ອນວອນ, ພະເຈົ້າ, ຂ້ານ້ອຍບໍ່ມີສິ່ງໃດອີກແລ້ວນອກຈາກຊີວິດນີ້. ເຖິງແມ່ນວ່າມັນຈະບໍ່ມີຄຸນຄ່າຫຍັງຫຼາຍສຳລັບພະອົງ, ຂ້ານ້ອຍຂໍອຸທິດຊີວິດນີ້ໃຫ້ກັບພະອົງ. ເຖິງແມ່ນວ່າມະນຸດຈະບໍ່ມີຄ່າທີ່ຈະຮັກພະອົງ ແລະ ຄວາມຮັກຂອງພວກເຂົາ ຫຼື ຈິດໃຈຂອງພວກເຂົາຈະບໍ່ມີຄຸນຄ່າຫຍັງ, ຂ້ານ້ອຍເຊື່ອວ່າພະອົງຈະສາມາດເບິ່ງເຫັນເຈດຕະນາຈາກຈິດໃຈຂອງມະນຸດ ແລະ ເຖິງແມ່ນວ່າຮ່າງກາຍຂອງມະນຸດຈະບໍ່ມີຄຸນສົມບັດພຽງພໍທີ່ພະອົງຈະຮັບເອົາໄດ້, ຂ້ານ້ອຍຂໍໃຫ້ພະອົງຮັບເອົາຫົວໃຈຂອງຂ້ານ້ອຍດ້ວຍເຖີດ. ຫຼັງຈາກໄດ້ກ່າວຄຳອະທິຖານເຫຼົ່ານີ້, ເປໂຕກໍມີກຳລັງໃຈຂຶ້ນ, ໂດຍສະເພາະເມື່ອລາວກ່າວຄຳອະທິຖານວ່າ, ຂ້ານ້ອຍຈະອຸທິດຈິດໃຈຂອງຂ້ານ້ອຍທັງໝົດໃຫ້ກັບພະເຈົ້າ. ເຖິງແມ່ນວ່າຂ້ານ້ອຍຈະບໍ່ສາມາດເຮັດສິ່ງໃດເພື່ອພະອົງ, ຂ້ານ້ອຍຈະເຮັດໃຫ້ພະອົງເພິ່ງພໍໃຈດ້ວຍຄວາມຈົງຮັກພັກດີ ແລະ ອຸທິດຕົວຂ້ານ້ອຍໃຫ້ກັບພະອົງທັງໝົດທັງສິ້ນ. ຂ້ານ້ອຍເຊື່ອວ່າພະອົງຈະຕ້ອງເບິ່ງເຫັນຫົວໃຈຂອງຂ້ານ້ອຍ. ລາວກ່າວອີກວ່າ, ຂ້ານ້ອຍບໍ່ຂໍສິ່ງໃດໃນຊີວິດນີ້, ຂໍພຽງໃນໃຈຂອງຂ້ານ້ອຍມີແຕ່ຄວາມຮັກຕໍ່ພະອົງ ແລະ ຂໍໃຫ້ຄວາມປາດຖະໜາຂອງຂ້ານ້ອຍໃນຈິດໃຈຂອງຂ້ານ້ອຍຖືກຮັບເອົາໂດຍພະເຈົ້າດ້ວຍເຖີດ. ຂ້ານ້ອຍໄດ້ຢູ່ກັບພະເຢຊູເຈົ້າເປັນເວລາດົນນານ, ແຕ່ຂ້ານ້ອຍບໍ່ເຄີຍຮັກພະອົງເລີຍ. ນັ້ນຄືໜີ້ພະຄຸນອັນຍິ່ງໃຫຍ່. ເຖິງແມ່ນວ່າຂ້ານ້ອຍໄດ້ຢູ່ກັບພະອົງ, ຂ້ານ້ອຍກໍບໍ່ໄດ້ຮູ້ຈັກພະອົງເລີຍ ແລະ ຂ້ານ້ອຍເຖິງກັບເວົ້າສິ່ງທີ່ບໍ່ເໝາະສົມລັບຫຼັງພະອົງອີກ. ການຄິດເຖິງເລື່ອງນີ້ແລ້ວ ເຮັດໃຫ້ຂ້ານ້ອຍຮູ້ສຶກເປັນໜີ້ພະຄຸນຕໍ່ອົງພະເຢຊູເຈົ້າຕື່ມອີກ. ລາວອະທິຖານໃນລັກສະນະນີ້ສະເໝີ. ລາວເວົ້າວ່າ, ຂ້ານ້ອຍຕ່ຳຕ້ອຍກວ່າຂີ້ຝຸ່ນ. ຂ້ານ້ອຍບໍ່ສາມາດເຮັດສິ່ງໃດໄດ້ ນອກຈາກອຸທິດຈິດໃຈອັນຈົງຮັກພັກດີນີ້ໃຫ້ກັບພະເຈົ້າ. ມີຈຸດສູງສຸດໃນປະສົບການຂອງເປໂຕ ເມື່ອຮ່າງກາຍຂອງລາວຕ້ອງອ່ອນເພຍໄປໝົດ, ແຕ່ພະເຢຊູຍັງໃຫ້ການໜູນໃຈແກ່ລາວຈາກພາຍໃນ. ແລ້ວມີຄັ້ງໜຶ່ງ, ພະອົງໄດ້ເຄີຍປາກົດໃຫ້ເປໂຕ ໃນເວລາເປໂຕທົນທຸກທໍລະມານຢ່າງສາຫັດ ແລະ ຮູ້ສຶກວ່າຈິດໃຈຂອງລາວເຕັມໄປດ້ວຍຄວາມສິ້ນຫວັງ. ພະເຢຊູໄດ້ກ່າວຕໍ່ລາວວ່າ, ທ່ານເຄີຍຢູ່ກັບເຮົາໃນແຜ່ນດິນໂລກນີ້ ແລະ ເຮົາກໍເຄີຍຢູ່ແຜ່ນດິນໂລກນີ້ກັບທ່ານ. ເຖິງແມ່ນວ່າເມື່ອກ່ອນພວກເຮົາໄດ້ຢູ່ນຳກັນໃນສະຫວັນ, ແຕ່ໃນຄວາມຈິງແລ້ວ ມັນກໍຄືໂລກແຫ່ງວິນຍານ. ດຽວນີ້ເຮົາໄດ້ກັບມາຍັງໂລກແຫ່ງວິນຍານນີ້ແລ້ວ ແລະ ທ່ານແມ່ນຍັງຢູ່ແຜ່ນດິນໂລກ. ຍ້ອນເຮົາບໍ່ໄດ້ມາຈາກແຜ່ນດິນໂລກ ແລະ ເຖິງແມ່ນວ່າທ່ານເອງກໍບໍ່ໄດ້ມາຈາກແຜ່ນດິນໂລກເຊັ່ນກັນ, ແຕ່ທ່ານຈຳເປັນຕ້ອງບັນລຸພາລະໜ້າທີ່ຂອງທ່ານໃນແຜ່ນດິນໂລກນີ້. ເພາະວ່າທ່ານຄືຜູ້ຮັບໃຊ້ພະເຈົ້າ, ທ່ານຕ້ອງປະຕິບັດຕໍ່ໜ້າທີ່ຂອງທ່ານ. ການທີ່ໄດ້ຍິນວ່າລາວຈະສາມາດຢູ່ຄຽງຂ້າງກັບພະເຈົ້າອີກ, ລາວກໍອົບອຸ່ນໃຈຂຶ້ນ. ໃນເວລາທີ່ເປໂຕປະສົບກັບຄວາມທຸກທໍລະມານດັ່ງກ່າວ, ທີ່ລາວເກືອບຕ້ອງໄດ້ນອນພັກຟື້ນຢູ່ໃນບ່ອນ, ລາວຮູ້ສຶກເສຍໃຈຫຼາຍ, ຈົນເຖິງຂັ້ນໄດ້ອ້ອນວອນວ່າ, ຂ້ານ້ອຍເປັນຄົນຊົ່ວຊ້າຫຼາຍ, ຂ້ານ້ອຍບໍ່ສາມາດເປັນທີ່ເພິ່ງພໍໃຈພະເຈົ້າໄດ້. ພະເຢຊູກໍປາກົດຕໍ່ໜ້າລາວ ແລ້ວກ່າວວ່າ, ເປໂຕ, ບໍ່ແມ່ນເປັນເພາະວ່າທ່ານລືມຄຳໝັ້ນສັນຍາທີ່ທ່ານເຄີຍຕັ້ງໄວ້ກັບເຮົາແລ້ວບໍ? ທ່ານລືມທຸກສິ່ງທີ່ເຮົາໄດ້ກ່າວກັບທ່ານແລ້ວບໍ? ທ່ານລືມເປົ້າໝາຍຂອງທ່ານທີ່ທ່ານຕັ້ງໄວ້ກັບເຮົາແລ້ວບໍ? ເມື່ອເຫັນວ່ານັ້ນຄືພະເຢຊູ, ເປໂຕຈຶ່ງລຸກຂຶ້ນຈາກບ່ອນນອນ ແລະ ພະເຢຊູກໍປອບໃຈລາວອີກວ່າ, ເຮົາບໍ່ໄດ້ມາຈາກແຜ່ນດິນໂລກນີ້, ເຮົາໄດ້ບອກທ່ານໄປແລ້ວ, ທ່ານຕ້ອງເຂົ້າໃຈໃນເລື່ອງນີ້. ທ່ານລືມອີກສິ່ງໜຶ່ງທີ່ເຮົາໄດ້ບອກທ່ານໄປແລ້ວບໍ? ທ່ານບໍ່ໄດ້ມາຈາກແຜ່ນດິນໂລກນີ້ເຊັ່ນກັນ, ບໍ່ໄດ້ເປັນຂອງໂລກໜ່ວຍນີ້. ຕອນນີ້ຍັງມີພາລະກິດທີ່ທ່ານຈຳເປັນຕ້ອງເຮັດ. ທ່ານຈະໂສກເສົ້າແບບນີ້ບໍ່ໄດ້. ທ່ານຈະທົນທຸກທໍລະມານແບບນີ້ບໍ່ໄດ້. ເຖິງແມ່ນວ່າມະນຸດ ແລະ ພະເຈົ້າຈະບໍ່ສາມາດຢູ່ຮ່ວມກັນໃນໂລກນີ້ໄດ້, ເຮົາກໍມີພາລະກິດຂອງເຮົາ, ທ່ານກໍມີພາລະກິດຂອງທ່ານ. ແລະ ມື້ໜຶ່ງ, ເມື່ອພາລະກິດຂອງທ່ານສຳເລັດ, ພວກເຮົາກໍຈະໄດ້ຢູ່ຮ່ວມໂລກດຽວກັນ ແລະ ເຮົາຈະນຳເອົາທ່ານມາຢູ່ກັບເຮົາຕະຫຼອດໄປ. ຫຼັງຈາກໄດ້ຍິນຄຳກ່າວເຫຼົ່ານີ້, ເປໂຕກໍຮູ້ສຶກສະບາຍໃຈຂຶ້ນ. ລາວຮູ້ວ່າຄວາມທໍລະມານດັ່ງກ່າວແມ່ນສິ່ງທີ່ລາວຕ້ອງໄດ້ອົດທົນ ແລະ ຜະເຊີນກັບມັນ, ແລະ ນັບຕັ້ງແຕ່ນັ້ນມາ, ລາວກໍໄດ້ຮັບການດົນບັນດານໃຈ. ພະເຢຊູປາກົດຕໍ່ໜ້າເປໂຕທຸກຄັ້ງໃນເວລາສຳຄັນ, ເພື່ອໃຫ້ຄວາມສະຫວ່າງ ແລະ ໃຫ້ການຊີ້ນຳທີ່ພິເສດ, ແລະ ພະອົງກໍປະຕິບັດວຽກງານເພື່ອຊ່ວຍກະຕຸ້ນຈິດວິນຍານຂອງລາວ. ແລ້ວເປໂຕເສຍໃຈກັບສິ່ງໃດຫຼາຍທີ່ສຸດ? ບໍ່ດົນຫຼັງຈາກເປໂຕໄດ້ເວົ້າວ່າ, ພະອົງແມ່ນພະບຸດຂອງພະເຈົ້າທີ່ຊົງມີຊີວິດ, ພະເຢຊູຖາມຄຳຖາມຕໍ່ໄປກັບເປໂຕ. ພະເຢຊູຖາມລາວວ່າ, ເປໂຕ, ທ່ານບໍ່ເຄີຍຮັກເຮົາເລີຍບໍ? ເປໂຕເຂົ້າໃຈຄວາມໝາຍຂອງພະເຢຊູດີ ແລະ ຕອບວ່າ, ພະຜູ້ເປັນເຈົ້າ, ເມື່ອກ່ອນຂ້ານ້ອຍເຄີຍຮັກພະບິດາໃນສະຫວັນ, ແຕ່ຂ້ານ້ອຍຍອມຮັບວ່າ ຂ້ານ້ອຍບໍ່ເຄີຍຮັກພະອົງເລີຍ. ຫຼັງຈາກນັ້ນ, ພະເຢຊູເລີຍຕອບວ່າ, ຖ້າຜູ້ຄົນບໍ່ຮັກພະບິດາໃນສະຫວັນແລ້ວ, ພວກເຂົາຈະຮັກພະບຸດໃນແຜ່ນດິນໂລກນີ້ໄດ້ແນວໃດ? ຖ້າຜູ້ຄົນບໍ່ຮັກພະບຸດທີ່ຖືກສົ່ງມາໂດຍພະເຈົ້າຜູ້ເປັນພະບິດາ, ແລ້ວພວກເຂົາຈະຮັກພະບິດາໃນສະຫວັນໄດ້ແນວໃດ? ຖ້າຜູ້ຄົນຮັກພະບຸດໃນໂລກນີ້ແທ້ຈິງ, ພວກເຂົາກໍຕ້ອງຮັກພະບິດາໃນສະຫວັນຢ່າງແທ້ຈິງເຊັ່ນກັນ. ເມື່ອເປໂຕໄດ້ຍິນຄຳກ່າວເຫຼົ່ານີ້, ລາວຮູ້ສຶກວ່າຕົນເອງຍັງຂາດເຂີນຫຼາຍ. ລາວຮູ້ສຶກເສຍໃຈສະເໝີ ຈົນເຖິງກັບຮ້ອງໄຫ້, ພ້ອມທັງເວົ້າວ່າ, ຂ້ານ້ອຍເຄີຍຮັກພະບິດາໃນສະຫວັນ, ແຕ່ຂ້ານ້ອຍບໍ່ເຄີຍຮັກພະອົງເລີຍ. ຫຼັງຈາກການຟື້ນຄືນຊີວິດ ແລະ ການສະເດັດໄປຍັງສະຫວັນຂອງພະເຢຊູ, ເປໂຕແຮ່ງຮູ້ສຶກສຳນຶກຜິດ ແລະ ເສຍໃຈກັບຄຳເວົ້າເຫຼົ່ານີ້. ເມື່ອລາວຫວນຄິດຄືນຫຼັງເຖິງພາລະກິດທີ່ຜ່ານມາ ແລະ ພາລະກິດໃນປັດຈຸບັນ, ລາວມັກຈະຮຽກຮ້ອງຫາພະເຢຊູດ້ວຍຄຳອະທິຖານສະເໝີ. ລາວຮູ້ສຶກເສຍໃຈ ແລະ ຮູ້ສຶກຕິດໜີ້ພະຄຸນພະເຈົ້າ, ຍ້ອນວ່າລາວບໍ່ສາມາດຕອບສະໜອງຕໍ່ເຈດຕະນາຂອງພະອົງ ແລະ ບໍ່ສາມາດປະຕິບັດຕົນເອງໃຫ້ໄດ້ມາດຕະຖານທີ່ພະເຈົ້າໄດ້ຕັ້ງໄວ້. ບັນຫາເຫຼົ່ານີ້ກາຍເປັນພາລະທີ່ໜັກໜ່ວງ. ລາວກ່າວວ່າ, ມື້ໜຶ່ງ, ຂ້ານ້ອຍຈະອຸທິດທຸກຢ່າງ ແລະ ທຸກສິ່ງທີ່ຂ້ານ້ອຍມີໃຫ້ກັບພະອົງ, ແລະ ຂ້ານ້ອຍຈະມອບທຸກສິ່ງທີ່ເປັນຄຸນຄ່າໃຫ້ກັບພະອົງ. ລາວກ່າວອີກວ່າ, ພະເຈົ້າ, ຂ້ານ້ອຍມີພຽງຄວາມເຊື່ອດຽວ ແລະ ຄວາມຮັກດຽວ. ຊີວິດຂອງຂ້ານ້ອຍບໍ່ມີຄຸນຄ່າຫຍັງ ແລະ ຮ່າງກາຍຂອງຂ້ານ້ອຍກໍບໍ່ມີຄຸນຄ່າຫຍັງ. ຂ້ານ້ອຍມີພຽງຄວາມເຊື່ອດຽວ ແລະ ຄວາມຮັກດຽວ. ຂ້ານ້ອຍມີຄວາມເຊື່ອໃນພະເຈົ້າດ້ວຍຫົວໃຈ ແລະ ຄວາມຮັກທີ່ຈະມອບໃຫ້ພະອົງໃນຫົວໃຈ. ຂ້ານ້ອຍມີພຽງສອງສິ່ງນີ້ເທົ່ານັ້ນທີ່ຂໍມອບໃຫ້ພະອົງ ແລະ ບໍ່ມີຫຍັງອີກ. ເປໂຕໄດ້ຮັບກຳລັງໃຈຢ່າງຫຼວງຫຼາຍຈາກພະທຳຂອງພະເຢຊູ ເພາະວ່າກ່ອນພະເຢຊູຈະຖືກຄຶງຢູ່ເທິງໄມ້ກາງແຂນ, ພະອົງໄດ້ກ່າວຕໍ່ເປໂຕວ່າ, ເຮົາບໍ່ໄດ້ມາຈາກໂລກນີ້ ແລະ ທ່ານເຊັ່ນກັນບໍ່ໄດ້ມາຈາກໂລກນີ້. ຕໍ່ມາເມື່ອເປໂຕປະສົບກັບຄວາມເຈັບປວດຢ່າງຮ້າຍແຮງ, ພະເຢຊູກໍໄດ້ເຕືອນລາວອີກວ່າ, ເປໂຕ, ທ່ານໄດ້ລືມແລ້ວບໍ? ເຮົາບໍ່ໄດ້ມາຈາກໂລກນີ້ ແລະ ຍ້ອນໜ້າທີ່ຂອງເຮົາ, ເຮົາຈຶ່ງຕ້ອງຈາກໂລກນີ້ໄປ. ທ່ານເຊັ່ນກັນບໍ່ໄດ້ມາຈາກໂລກນີ້, ທ່ານລືມແລ້ວບໍ? ເຮົາໄດ້ບອກທ່ານສອງເທື່ອແລ້ວ, ທ່ານບໍ່ຈື່ບໍ? ເມື່ອໄດ້ຍິນແບບນັ້ນ, ເປໂຕກໍຕອບວ່າ, ຂ້ານ້ອຍບໍ່ໄດ້ລືມ. ພະເຢຊູເລີຍກ່າວຕໍ່ອີກວ່າ, ຄັ້ງໜຶ່ງທ່ານເຄີຍໃຊ້ເວລາຢູ່ກັບເຮົາໃນສະຫວັນຢ່າງມີຄວາມສຸກ ແລະ ຊ່ວງເວລາໜຶ່ງກໍຢູ່ຄຽງຂ້າງເຮົາ. ທ່ານຄິດຮອດເຮົາ ແລະ ເຮົາກໍຄິດຮອດທ່ານເຊັ່ນກັນ. ເຖິງແມ່ນວ່າໃນສາຍຕາເຮົາ, ສິ່ງທີ່ມີຊີວິດທັງຫຼາຍແມ່ນບໍ່ມີຄຸນຄ່າພໍທີ່ເຮົາຈະກ່າວເຖິງ, ແຕ່ຈະບໍ່ໃຫ້ເຮົາຮັກບຸກຄົນທີ່ໄຮ້ດຽງສາ ແລະ ມີຈິດໃຈງົດງາມຢ່າງທ່ານໄດ້ແນວໃດ? ທ່ານລືມຄຳສັນຍາຂອງເຮົາແລ້ວບໍ? ທ່ານຕ້ອງຮັບເອົາການຝາກຝັງຂອງເຮົາໃນໂລກນີ້. ທ່ານຕ້ອງບັນລຸໜ້າທີ່ທີ່ເຮົາມອບໝາຍໃຫ້ທ່ານ. ແນ່ນອນ, ມື້ໜຶ່ງເຮົາຈະພາທ່ານມາຢືນຢູ່ຄຽງຂ້າງເຮົາ. ຫຼັງຈາກໄດ້ຍິນແບບນີ້, ເປໂຕຈຶ່ງມີກຳລັງໃຈຂຶ້ນ ແລະ ໄດ້ຮັບແຮງບັນດານໃຈຢ່າງໃຫຍ່ຫຼວງ. ເມື່ອເວລາທີ່ລາວຖືກຄຶງຢູ່ເທິງໄມ້ກາງແຂນນັ້ນ, ລາວກໍສາມາດກ່າວວ່າ, ພະເຈົ້າ, ຂ້ານ້ອຍຮັກພະອົງຢ່າງສຸດຫົວໃຈ. ເຖິງແມ່ນວ່າພະອົງບອກໃຫ້ຂ້ານ້ອຍຕາຍ, ຂ້ານ້ອຍກໍຈະຍັງຮັກພະອົງຢ່າງສຸດຫົວໃຈ. ບໍ່ວ່າພະອົງຈະສົ່ງວິນຍານຂອງຂ້ານ້ອຍໄປໃສກໍຕາມ, ບໍ່ວ່າພະອົງຈະປະຕິບັດຕາມຄຳສັນຍາໃນອະດີດຂອງພະອົງຫຼືບໍ່, ຈາກນີ້ໄປ, ບໍ່ວ່າພະອົງຈະກະທຳສິ່ງໃດກໍຕາມ, ຂ້ານ້ອຍຂໍຮັກພະອົງ ແລະ ເຊື່ອໃນພະອົງຕະຫຼອດໄປ. ສິ່ງທີ່ເປໂຕຍຶດໝັ້ນກໍຄືຄວາມເຊື່ອ ແລະ ຄວາມຮັກທີ່ແທ້ຈິງ. ໃນກາງຄືນຂອງມື້ໜຶ່ງ, ມີສາວົກສອງສາມຄົນ ລວມທັງເປໂຕ ຢູ່ນຳກັນເທິງເຮືອຫາປາກັບພະເຢຊູ ແລະ ເປໂຕໄດ້ຖາມພະເຢຊູທີ່ເປັນຄຳຖາມໄຮ້ດຽງສາວ່າ, ພະຜູ້ເປັນເຈົ້າ, ມີຄຳຖາມໜຶ່ງທີ່ຂ້ານ້ອຍຢາກຖາມພະອົງມາດົນແລ້ວ. ພະເຢຊູຕອບວ່າ, ກະລຸນາຖາມມາເລີຍ. ເປໂຕຈຶ່ງຖາມ, ພາລະກິດທີ່ກະທຳໃນຍຸກພະບັນຍັດ ກໍແມ່ນພະອົງເປັນຜູ້ກະທຳບໍ? ພະເຢຊູຍິ້ມຄືກັບກຳລັງເວົ້າວ່າ, ເດັກນ້ອຍຄົນນີ້ຈັ່ງແມ່ນໄຮ້ດຽງສາແທ້ເດ. ຫຼັງຈາກນັ້ນພະອົງຈຶ່ງຕອບວ່າ, ບໍ່ແມ່ນເຮົາເປັນຜູ້ກະທຳ, ພະເຢໂຮວາ ແລະ ໂມເຊພຸ້ນເປັນຜູ້ກະທຳ. ເປໂຕໄດ້ຍິນເປັນເຊັ່ນນັ້ນ ກໍຮ້ອງຂຶ້ນໝົດແຮງ, ໂອ້, ໝາຍຄວາມວ່າພະອົງບໍ່ໄດ້ກະທຳເນາະ? ເມື່ອພະເຢຊູໄດ້ຍິນເປໂຕເວົ້າມາແບບນັ້ນ, ພະອົງກໍບໍ່ເວົ້າຫຍັງເພີ່ມອີກ. ເປໂຕເລີຍຄິດຢູ່ໃນໃຈຄົນດຽວ, ບໍ່ແມ່ນທ່ານເປັນຄົນເຮັດເນາະ? ສົມພໍທ່ານຈຶ່ງລົງມາທຳລາຍພະບັນຍັດ, ຍ້ອນວ່າທ່ານບໍ່ໄດ້ສ້າງມັນຂຶ້ນມານີ້ເອງ. ລາວກໍສະບາຍໃຈອີກດ້ວຍ. ຫຼັງຈາກນັ້ນ, ພະເຢຊູຮູ້ວ່າເປໂຕເປັນຄົນໄຮ້ດຽງສາ, ແຕ່ເປັນເພາະວ່າໃນເວລານັ້ນລາວບໍ່ໄດ້ເຂົ້າໃຈ, ພະເຢຊູຈຶ່ງບໍ່ໄດ້ກ່າວຫຍັງເພີ່ມ ຫຼື ຕອບໂຕ້ລາວໂດຍກົງ. ຫຼັງຈາກພະເຢຊູໄປກ່າວເທດສະໜາໃນທຳມະສາລາ ແລະ ມີຜູ້ຄົນເຂົ້າຮ່ວມຮັບຟັງຄຳກ່າວປະກາດຂອງພະອົງຢ່າງຫຼວງຫຼາຍ, ລວມທັງເປໂຕ, ພະເຢຊູຈຶ່ງໄດ້ກ່າວວ່າ, ຜູ້ທີ່ຈະສະເດັດລົງມານິລັນດອນ ຈະມາປະຕິບັດພາລະກິດຂອງການໄຖ່ບາບໃນຍຸກແຫ່ງຄວາມກະລຸນາ ເພື່ອໄຖ່ມະນຸດທຸກຄົນໃຫ້ພົ້ນຈາກຄວາມຜິດບາບ. ແຕ່ພະອົງຈະບໍ່ໄດ້ຖືກບັງຄັບໂດຍກົດລະບຽບໃດທັງສິ້ນ ໃນການນຳພາມະນຸດໃຫ້ລອດພົ້ນຈາກຄວາມຜິດບາບ. ພະອົງຈະຍ່າງອອກຈາກພະບັນຍັດ ແລະ ເຂົ້າສູ່ຍຸກແຫ່ງຄວາມກະລຸນາ. ພະອົງຈະໄຖ່ມະນຸດຊາດທັງປວງ. ພະອົງຈະກ້າວໄປຂ້າງໜ້າ ຈາກຍຸກແຫ່ງພະບັນຍັດສູ່ຍຸກແຫ່ງພະຄຸນ, ແຕ່ບໍ່ມີໃຜຮູ້ຈັກພະອົງເລີຍ, ພະອົງທີ່ມາຈາກພະເຢໂຮວາ. ພາລະກິດທີ່ໂມເຊໄດ້ກະທຳ ກໍແມ່ນມາຈາກພະເຢໂຮວາ. ໂມເຊອອກຮ່າງພະບັນຍັດ ກໍເພາະພາລະກິດທີ່ພະເຢໂຮວາໄດ້ກະທຳໄວ້ແລ້ວ. ຫຼັງຈາກທີ່ເວົ້າແບບນີ້, ພະອົງກໍກ່າວຕໍ່, ຜູ້ທີ່ລົບລ້າງພະບັນຍັດຂອງຍຸກແຫ່ງຄວາມກະລຸນາ ໃນລະຫວ່າງຍຸກແຫ່ງຄວາມກະລຸນານັ້ນ ຈະປະເຊີນກັບຄວາມຫາຍະນະ. ພວກເຂົາຈະຕ້ອງຢືນຢູ່ໃນວິຫານ ແລະ ຮັບເອົາການທຳລາຍຂອງພະເຈົ້າ ແລະ ໄຟຈະມາຫາພວກເຂົາ. ການໄດ້ຟັງພະທຳເຫຼົ່ານີ້ຄ່ອນຂ້າງມີຜົນຕໍ່ເປໂຕ ແລະ ຕະຫຼອດຊ່ວງປະສົບການຂອງເປໂຕ, ພະເຢຊູໄດ້ນຳພາ ແລະ ຄ້ຳຊູເປໂຕ, ໂອ້ລົມເປໂຕດ້ວຍຄວາມຈິງໃຈ, ເຊິ່ງເຮັດໃຫ້ເປໂຕເຂົ້າໃຈພະເຢຊູດີຂຶ້ນໜ້ອຍໜຶ່ງ. ໃນຂະນະທີ່ເປໂຕຄິດເຖິງຄຳກ່າວປະກາດຂອງພະເຢຊູມື້ນັ້ນ ແລະ ຄຳຖາມທີ່ລາວໄດ້ຖາມພະອົງໃນຕອນພວກເຂົາຢູ່ເທິງເຮືອປະມົງ, ຄຳຕອບຂອງພະເຢຊູ ພ້ອມທັງວິທີທີ່ພະອົງຍິ້ມ, ໃນທີ່ສຸດ ເປໂຕໄດ້ເຂົ້າໃຈທຸກຢ່າງກ່ຽວກັບມັນ. ຫຼັງຈາກນັ້ນ, ພະວິນຍານບໍລິສຸດກໍໄດ້ໃຫ້ແສງສະຫວ່າງແກ່ເປໂຕ ແລະ ຍ້ອນສາເຫດດັ່ງກ່າວ, ເປໂຕຈຶ່ງໄດ້ຮູ້ວ່າ ພະເຢຊູເປັນພະບຸດຂອງພະເຈົ້າຜູ້ຊົງມີຊີວິດຢູ່. ຄວາມເຂົ້າໃຈຂອງເປໂຕແມ່ນມາຈາກແສງສະຫວ່າງຂອງພະວິນຍານບໍລິສຸດ, ແຕ່ມີຂະບວນການໃນການເຂົ້າໃຈຂອງລາວເອງ. ມັນຜ່ານການສອບຖາມ, ການຮັບຟັງຄຳກ່າວປະກາດຂອງພະເຢຊູ ແລ້ວຜ່ານການຮັບການສົນທະນາທີ່ພິເສດຂອງພະເຢຊູ ແລະ ການດູແລເບິ່ງແຍງທີ່ພິເສດຂອງພະອົງ, ເປໂຕຈຶ່ງຮູ້ວ່າ ພະເຢຊູເປັນພະບຸດຂອງພະເຈົ້າຊົງມີຊີວິດຢູ່. ຄວາມເຂົ້າໃຈດັ່ງກ່າວນີ້ບໍ່ແມ່ນຈະໄດ້ຮັບພຽງຄ່ຳຄືນດຽວ, ມັນເປັນວິທີການ ແລະ ສິ່ງນີ້ໄດ້ຊ່ວຍໃຫ້ລາວໃນປະສົບການໃນພາຍຫຼັງຂອງລາວ. ດ້ວຍເຫດໃດພະເຢຊູຈຶ່ງບໍ່ປະຕິບັດພາລະກິດການໄຖ່ບາບນີ້ຜ່ານຄົນອື່ນ, ແຕ່ຜ່ານເປໂຕພຽງຄົນດຽວ? ນັ້ນກໍເພາະວ່າມີພຽງເປໂຕຄົນດຽວທີ່ເຂົ້າໃຈຢ່າງແທ້ຈິງ ໃນເລື່ອງພະເຢຊູເປັນພະບຸດຂອງພະເຈົ້າຜູ້ຊົງມີຊີວິດຢູ່. ນອກນັ້ນບໍ່ມີໃຜຮູ້ເລື່ອງນີ້ເລີຍ. ເຖິງແມ່ນວ່າຈະມີສາວົກຫຼາຍຄົນທີ່ຮູ້ຫຼາຍເລື່ອງໃນໄລຍະເວລາທີ່ພວກເຂົາໄດ້ຕິດຕາມພະອົງ, ແຕ່ຄວາມຮູ້ຂອງເຂົາແມ່ນເປັນພຽງຄວາມຮູ້ແບບຜິວເຜີນເທົ່ານັ້ນ. ຍ້ອນສາເຫດນີ້, ເປໂຕຈຶ່ງຖືກເລືອກໂດຍພະເຢຊູໃຫ້ເປັນຕົວຢ່າງຂອງການສ້າງມະນຸດໃຫ້ສົມບູນແບບ. ສິ່ງທີ່ພະເຢຊູໄດ້ກ່າວຕໍ່ເປໂຕໃນເມື່ອກ່ອນ ກໍຄືສິ່ງທີ່ພະອົງພະຍາຍາມກ່າວຕໍ່ຜູ້ຄົນໃນທຸກມື້ນີ້, ເຊິ່ງຕ້ອງມີຄວາມຮູ້ ແລະ ທາງເຂົ້າຊີວິດທີ່ຢູ່ໃນລະດັບວິທີທາງຊີວິດຂອງເປໂຕ. ອີງຕາມເງື່ອນໄຂນີ້ ແລະ ຕາມຫົນທາງນີ້ເທົ່ານັ້ນ ທີ່ພະເຈົ້າຈະເຮັດໃຫ້ທຸກຄົນສົມບູນແບບ. ເຫດໃດຜູ້ຄົນທຸກມື້ນີ້ຈຶ່ງຕ້ອງການມີຄວາມເຊື່ອທີ່ແທ້ຈິງ ແລະ ຄວາມຮັກທີ່ແທ້ຈິງ? ປະສົບການໃດທີ່ເປໂຕໄດ້ປະສົບ, ພວກເຈົ້າກໍຕ້ອງປະສົບເຊັ່ນກັນ. ໝາກຜົນໃດທີ່ເປໂຕໄດ້ຮັບຈາກປະສົບການ, ກໍຕ້ອງປາກົດຢູ່ໃນຕົວພວກເຈົ້າເຊັ່ນດຽວກັນ. ແລະ ພວກເຈົ້າເຊັ່ນກັນ ຕ້ອງຜະເຊີນກັບຄວາມເຈັບປວດທີ່ເປໂຕໄດ້ຜ່ານ. ເສັ້ນທາງທີ່ພວກເຈົ້າເດີນ ກໍຄືເສັ້ນທາງທີ່ເປໂຕໄດ້ເດີນ. ຄວາມເຈັບປວດທີ່ພວກເຈົ້າປະສົບກໍຄືຄວາມເຈັບປວດທີ່ເປໂຕໄດ້ປະສົບມາແລ້ວ. ເມື່ອພວກເຈົ້າຮັບຄວາມສະຫງ່າລາສີ ແລະ ເມື່ອພວກເຈົ້າໃຊ້ຊີວິດທີ່ເປັນຢູ່ຕາມຊີວິດທີ່ເປັນຈິງ, ເມື່ອນັ້ນພວກເຈົ້າແມ່ນໃຊ້ຊີວິດທີ່ເປັນຢູ່ໃນລັກສະນະຂອງເປໂຕ. ເສັ້ນທາງເດີນແມ່ນເໝືອນກັນ ແລະ ບຸກຄົນທີ່ປະຕິບັດຕາມວິທີທາງນີ້ເທົ່ານັ້ນ ຈຶ່ງຈະໄດ້ຖືກເຮັດໃຫ້ສົມບູນແບບ. ເຖິງຢ່າງໃດກໍຕາມ, ຜູ້ຄົນທຸກມື້ນີ້ແມ່ນຈະຂາດຄວາມສາມາດ ຖ້າປຽບທຽບໃສ່ໃນຂອງເປໂຕ, ເພາະຍ້ອນການເວລາໄດ້ປ່ຽນແປງ ແລະ ເຊັ່ນດຽວກັນນັ້ນ, ຂອບເຂດຄວາມຊົ່ວຮ້າຍຂອງຜູ້ຄົນກໍເພີ່ມທະວີຂຶ້ນ ແລະ ຍ້ອນຢູເດຍເປັນພຽງອານາຈັກທີ່ມີວັດທະນະທຳບູຮານທີ່ມີມາແຕ່ດົນນານ ແລະ ເກົ່າແກ່. ສະນັ້ນ, ພວກເຈົ້າຕ້ອງເຮັດທຸກຢ່າງທີ່ພວກເຈົ້າສາມາດເຮັດໄດ້ ເພື່ອປັບປຸງຄວາມສາມາດຂອງພວກເຈົ້າໃຫ້ດີຂຶ້ນ. ເປໂຕເປັນຄົນສະຫຼາດຫຼາຍ, ໃສ່ໃຈໃນທຸກສິ່ງທີ່ຕົນເອງກະທຳ ແລະ ລາວເປັນຄົນສັດຊື່ທີ່ສຸດ. ລາວຜະເຊີນອຸປະສັກຫຼາຍຢ່າງ. ລາວມາຮູ້ຈັກກັບສັງຄົມໃນຕອນອາຍຸ 14 ປີ ເມື່ອລາວເຂົ້າໂຮງຮຽນ ແລະ ຍັງໄປທຳມະສາລານຳອີກ. ລາວມີຄວາມກະຕືລືລົ້ນຫຼາຍ ແລະ ເປັນຄົນມັກເຂົ້າຮ່ວມປະຊຸມຢູ່ສະເໝີ. ໃນເວລານັ້ນ, ພະເຢຊູຍັງບໍ່ທັນໄດ້ປະຕິບັດພາລະກິດຂອງພະອົງເທື່ອ. ນີ້ແມ່ນພຽງການລິເລີ່ມຂອງຍຸກແຫ່ງຄວາມກະລຸນາ. ເປໂຕເລີ່ມມີການຕິດຕໍ່ພົວພັນກັບຜູ້ຄົນສຳຄັນທາງສາສະໜາ ເມື່ອອາຍຸລາວໄດ້ 14 ປີ. ພໍອາຍຸໄດ້ 18 ປີ, ລາວໄດ້ຕິດຕໍ່ພົວພັນກັບຜູ້ນຳທາງສາສະໜາແລ້ວ. ແຕ່ວ່າ ຫຼັງຈາກລາວໄດ້ເຫັນເບື້ອງຫຼັງຄວາມວຸ່ນວາຍຂອງສາສະໜາ, ລາວກໍຖອນຕົວຈາກມັນ. ເມື່ອເຫັນວ່າຜູ້ຄົນເຫຼົ່ານີ້ມີເລ່ຫຼ່ຽມ, ກົນອຸບາຍ ແລະ ການວາງແຜນຫຼາຍສ່ຳໃດ, ລາວເບື່ອໜ່າຍຫຼາຍ ແລະ ດ້ວຍເຫດນີ້ ເປໂຕຈຶ່ງຖອນໂຕອອກຈາກທຳມະສາລາເມື່ອຕອນອາຍຸ 18 ປີ. ພໍ່ແມ່ຂອງລາວກົດຂີ່ຂົ່ມເຫງລາວ ແລະ ບໍ່ຍອມໃຫ້ເຊື່ອ. ໃນທີ່ສຸດ, ເປໂຕກໍໜີອອກຈາກເຮືອນ ແລະ ເດີນໄປຕາມທາງຂອງຕົນເອງ, ຫາປາ ແລະ ເທດສະໜາໄດ້ 2 ປີ. ໃນໄລຍະນັ້ນ, ລາວຍັງໄດ້ນຳພາສອງສາມຄົນ. ບັດນີ້, ເຈົ້າຄວນສາມາດເຫັນໄດ້ຢ່າງຈະແຈ້ງໃນທາງເດີນຂອງເປໂຕ. ຖ້າເຈົ້າສາມາດເຫັນທາງເດີນຂອງເປໂຕຢ່າງຈະແຈ້ງ, ແລ້ວເຈົ້າກໍຈະໝັ້ນໃຈກ່ຽວກັບພາລະກິດທີ່ກຳລັງປະຕິບັດໃນທຸກມື້ນີ້, ເພື່ອເຈົ້າຈະບໍ່ໄດ້ຈົ່ມວ່າ ຫຼື ເປັນຄົນມີດ້ານລົບ ຫຼື ຕ້ອງການສິ່ງໃດອີກ. ເຈົ້າຄວນຮັບຮູ້ໄດ້ເຖິງຄວາມຮູ້ສຶກຂອງເປໂຕໃນເວລານັ້ນ. ລາວຢູ່ກັບຄວາມໂສກເສົ້າເສຍໃຈ. ລາວບໍ່ເຄີຍຖາມເຖິງເລື່ອງອະນາຄົດ ຫຼື ຕ້ອງການພອນໃດໆ. ລາວບໍ່ໄດ້ສະແຫວງຫາຜົນກຳໄລ, ຄວາມສຸກສະບາຍ, ຊື່ສຽງ ຫຼື ໂຊກລາບຂອງໂລກນີ້. ລາວພຽງແຕ່ສະແຫວງຫາເພື່ອໃຊ້ຊີວິດທີ່ມີຄວາມໝາຍທີ່ສຸດ, ເຊິ່ງເປັນການຕອບແທນຄວາມຮັກຂອງພະເຈົ້າທີ່ມີຕໍ່ລາວ ແລະ ອຸທິດສິ່ງທີ່ມີຄຸນຄ່າທີ່ສຸດສຳລັບລາວໃຫ້ກັບພະເຈົ້າ. ແລ້ວນັ້ນຄືສິ່ງທີ່ລາວເພິ່ງພໍໃຈທີ່ສຸດ. ລາວມັກອະທິຖານຫາພະເຢຊູຢູ່ສະເໝີດ້ວຍຄຳເວົ້າ: ອົງພະເຢຊູຄຣິດເຈົ້າ, ຂ້ານ້ອຍເຄີຍຮັກພະອົງ, ແຕ່ຂ້ານ້ອຍບໍ່ໄດ້ຮັກພະອົງຢ່າງຈິງໃຈເລີຍ. ເຖິງແມ່ນວ່າຂ້ານ້ອຍໄດ້ກ່າວວ່າ ຂ້ານ້ອຍມີຄວາມເຊື່ອໃນຕົວພະອົງ, ແຕ່ຂ້ານ້ອຍບໍ່ເຄີຍຮັກພະອົງດ້ວຍຫົວໃຈທີ່ແທ້ຈິງ. ຂ້ານ້ອຍພຽງແຕ່ເຄົາລົບພະອົງ, ບູຊາພະອົງ ແລະ ຄິດຮອດພະອົງ, ແຕ່ຂ້ານ້ອຍບໍ່ເຄີຍຮັກພະອົງ ຫຼື ມີຄວາມເຊື່ອໃນພະອົງຢ່າງແທ້ຈິງເລີຍ. ລາວມັກຈະອະທິຖານເພື່ອລຳລຶກເຖິງຄຳໝັ້ນສັນຍາຂອງລາວສະເໝີ, ແລະ ລາວໄດ້ຮັບກຳລັງໃຈຈາກພະຄຳຂອງພະເຢຊູຕະຫຼອດເວລາ ແລະ ດຶງໃຊ້ແຮງຈູງໃຈຈາກພວກມັນ. ຕໍ່ມາ, ຫຼັງຈາກມີປະສົບການໄດ້ໄລຍະໜຶ່ງ, ພະເຢຊູໄດ້ທົດລອງລາວ, ກະຕຸ້ນຈິດໃຈຂອງລາວໃຫ້ສະແຫວງຫາພະອົງເພີ່ມອີກ. ລາວເວົ້າວ່າ: ອົງພະເຢຊູຄຣິດເຈົ້າ, ຂ້ານ້ອຍຄິດຮອດພະອົງ ແລະ ປາດຖະໜາຢາກພົບພະອົງ. ຂ້ານ້ອຍມີຄວາມບົກຜ່ອງຫຼາຍ ແລະ ບໍ່ສາມາດຕອບແທນຄວາມຮັກພະອົງໄດ້. ຂ້ານ້ອຍອ້ອນວອນໃຫ້ພະອົງເອົາຂ້ານ້ອຍໄປໄວໆເຖີດ. ເມື່ອໃດພະອົງຈະຕ້ອງການຂ້ານ້ອຍ? ເມື່ອໃດພະອົງຈະເອົາຂ້ານ້ອຍໄປ? ເມື່ອໃດຂ້ານ້ອຍຈະໄດ້ເຫັນໜ້າພະອົງອີກຄັ້ງ? ຂ້ານ້ອຍບໍ່ຕ້ອງການມີຊີວິດຢູ່ໃນຮ່າງກາຍນີ້ຕໍ່ໄປອີກແລ້ວ, ສືບຕໍ່ເປັນຄົນເສື່ອມຊາມ, ຫຼື ຂ້ານ້ອຍບໍ່ປາດຖະໜາທີ່ຈະຕໍ່ຕ້ານກັບຮ່າງກາຍອັນຊົ່ວຮ້າຍນີ້ອີກ. ຂ້ານ້ອຍພ້ອມແລ້ວທີ່ຈະອຸທິດທຸກສິ່ງທຸກຢ່າງທີ່ຂ້ານ້ອຍມີໃຫ້ກັບພະອົງ, ໂດຍໄວທີ່ສຸດທີ່ຂ້ານ້ອຍຈະສາມາດກະທຳໄດ້. ແລະ ຂ້ານ້ອຍ ບໍ່ຢາກເຮັດໃຫ້ພະອົງໂສກເສົ້າເສຍໃຈອີກຕໍ່ໄປ. ນີ້ແມ່ນວິທີທີ່ເປໂຕກ່າວຄຳອະທິຖານ, ແຕ່ໃນເວລານັ້ນລາວບໍ່ຮູ້ວ່າ ພະເຢຊູຈະເຮັດໃຫ້ລາວເປັນຄົນສົມບູນແບບ. ໃນລະຫວ່າງເປໂຕທົນທຸກທໍລະມານກັບການທົດລອງນັ້ນ, ພະເຢຊູໄດ້ປາກົດຢູ່ຕໍ່ໜ້າລາວອີກຄັ້ງ ແລ້ວກ່າວວ່າ, ເປໂຕ, ເຮົາຕ້ອງການເຮັດໃຫ້ທ່ານເປັນຄົນສົມບູນແບບ, ເພື່ອວ່າທ່ານຈະກາຍເປັນໝາກໄມ້ໜ່ວຍໜຶ່ງ, ເຊິ່ງເປັນແກ້ວຜະລຶກຂອງການທີ່ເຮົາເຮັດໃຫ້ທ່ານສົມບູນແບບ ແລະ ເຮົາຈະຊື່ນຊົມທີ່ສຸດ. ທ່ານສາມາດເປັນພະຍານຝ່າຍເຮົາຢ່າງຈິງໃຈແທ້ບໍ? ທ່ານໄດ້ເຮັດໃນສິ່ງທີ່ເຮົາຂໍໃຫ້ທ່ານເຮັດແລ້ວບໍ? ທ່ານໄດ້ໃຊ້ຊີວິດທີ່ເປັນຢູ່ຕາມພະທຳທີ່ເຮົາໄດ້ກ່າວແກ່ທ່ານແລ້ວບໍ? ທ່ານເຄີຍຮັກເຮົາໃນຄັ້ງໜຶ່ງ, ແຕ່ເຖິງແມ່ນວ່າທ່ານໄດ້ຮັກເຮົາ, ແຕ່ທ່ານໄດ້ໃຊ້ຊີວິດເພື່ອເຮົາຢູ່ບໍ? ມີສິ່ງໃດແດ່ທີ່ທ່ານເຮັດເພື່ອເຮົາ? ທ່ານຍອມຮັບວ່າທ່ານບໍ່ມີຄຸນຄ່າພໍທີ່ຈະໄດ້ຮັບຄວາມຮັກຈາກເຮົາ, ແຕ່ທ່ານໄດ້ເຮັດສິ່ງໃດແດ່ເພື່ອເຮົາ? ເປໂຕເຫັນວ່າຕົນເອງບໍ່ໄດ້ເຮັດຫຍັງເພື່ອພະເຢຊູເລີຍ ແລະ ຈື່ໄດ້ວ່າຄຳປະຕິຍານຂອງຕົນເອງຜ່ານມາແມ່ນມອບຊີວິດໃຫ້ກັບພະເຈົ້າ. ສະນັ້ນລາວຈຶ່ງບໍ່ຈົ່ມວ່າອີກຕໍ່ໄປ ແລະ ຄຳອະທິຖານຂອງລາວໃນເວລາຕໍ່ມາແມ່ນເລີ່ມດີຂຶ້ນ. ລາວໄດ້ອະທິຖານໂດຍເວົ້າວ່າ, ອົງພະເຢຊູຄຣິດເຈົ້າ, ຂ້ານ້ອຍເຄີຍໜີຈາກພະອົງ ແລະ ພະອົງກໍເຄີຍຈາກຂ້ານ້ອຍເຊັ່ນກັນ. ພວກເຮົາໄດ້ໃຊ້ຊີວິດແຍກກັນ ແລະ ພວກເຮົາໄດ້ໃຊ້ຊີວິດຢູ່ຮ່ວມກັນ. ແຕ່ພະອົງຮັກຂ້ານ້ອຍຫຼາຍກວ່າສິ່ງອື່ນໃດ. ຂ້ານ້ອຍກະບົດຕໍ່ພະອົງຢູ່ເລື້ອຍໆ ແລະ ເຮັດໃຫ້ພະອົງທຸກໃຈນຳຂ້ານ້ອຍຢູ່ເລື້ອຍໆ. ຂ້ານ້ອຍຈະລືມສິ່ງເຫຼົ່ານີ້ໄດ້ແນວໃດ? ຂ້ານ້ອຍຈື່ຂຶ້ນໃຈ ແລະ ບໍ່ເຄີຍລືມພາລະກິດທີ່ພະອົງໄດ້ເຮັດໃນຕົວຂ້ານ້ອຍ ແລະ ສິ່ງທີ່ພະອົງໄດ້ຝາກຝັງໃຫ້ແກ່ຂ້ານ້ອຍ. ຂ້ານ້ອຍເຮັດທຸກສິ່ງທີ່ຂ້ານ້ອຍສາມາດເຮັດໄດ້ ສຳລັບພາລະກິດທີ່ພະອົງເຮັດໃນຂ້ານ້ອຍ. ພະອົງຮູ້ດີໃນສິ່ງທີ່ຂ້ານ້ອຍສາມາດເຮັດໄດ້ ແລະ ພະອົງຮູ້ອີກວ່າ ຂ້ານ້ອຍສາມາດເຮັດບົດບາດໃດໄດ້. ຂ້ານ້ອຍປາດຖະໜາທີ່ນຳຕົວເອງໄປຢູ່ພາຍໃຕ້ການປັ້ນແຕ່ງຂອງພະອົງ ແລະ ຂ້ານ້ອຍຂໍອຸທິດທຸກສິ່ງຢ່າງທີ່ຂ້ານ້ອຍມີໃຫ້ກັບພະອົງ. ມີພຽງພະອົງຜູ້ດຽວທີ່ຮູ້ວ່າ ມີສິ່ງໃດແດ່ທີ່ຂ້ານ້ອຍສາມາດເຮັດເພື່ອພະອົງໄດ້. ເຖິງແມ່ນວ່າຊາຕານໄດ້ຫຼອກລວງຂ້ານ້ອຍຢ່າງໜັກ ແລະ ຂ້ານ້ອຍກະບົດຕໍ່ພະອົງ, ຂ້ານ້ອຍເຊື່ອວ່າ ພະອົງຈະບໍ່ຈົດຈຳຂ້ານ້ອຍຈາກການຝ່າຝືນເຫຼົ່ານັ້ນ ແລະ ພະອົງຈະບໍ່ປະຕິບັດກັບຂ້ານ້ອຍໂດຍອີງໃສ່ສິ່ງເຫຼົ່ານັ້ນ. ຂ້ານ້ອຍປາດຖະໜາທີ່ຈະອຸທິດຊີວິດທັງໝົດຂອງຂ້ານ້ອຍໃຫ້ກັບພະອົງ. ຂ້ານ້ອຍບໍ່ຂໍສິ່ງໃດ ແລະ ຂ້ານ້ອຍບໍ່ໄດ້ຫວັງສິ່ງໃດ ແລະ ບໍ່ມີແຜນການອັນໃດ. ຂ້ານ້ອຍພຽງແຕ່ປາດຖະໜາທີ່ຈະປະຕິບັດຕາມເຈດຕະນາຂອງພະອົງ ແລະ ເຮັດຕາມຄວາມປະສົງຂອງພະອົງ. ຂ້ານ້ອຍຈະດື່ມຈາກຈອກທີ່ຂົມຂື່ນຂອງພະອົງ ແລະ ຂ້ານ້ອຍຈະຢູ່ພາຍໃຕ້ຄຳສັ່ງຂອງພະອົງ. ພວກເຈົ້າຕ້ອງຊັດເຈນກັບທາງເດີນທີ່ພວກເຈົ້າເດີນ. ພວກເຈົ້າຕ້ອງຊັດເຈນກັບວິທີທາງທີ່ພວກເຈົ້າຈະປະຕິບັດຕາມໃນອະນາຄົດ. ແມ່ນຫຍັງຄືສິ່ງທີ່ພະເຈົ້າຈະເຮັດໃຫ້ສົມບູນແບບ ແລະ ແມ່ນຫຍັງຄືສິ່ງທີ່ໄດ້ມອບໝາຍໃຫ້ກັບພວກເຈົ້າ? ມື້ໜຶ່ງ, ບາງເທື່ອ ພວກເຈົ້າຈະໄດ້ຖືກທົດລອງ ແລະ ເມື່ອເວລານັ້ນມາຮອດ, ຖ້າພວກເຈົ້າສາມາດໄດ້ຮັບແຮງຈູງໃຈຈາກປະສົບການຂອງເປໂຕ, ມັນກໍຈະສະແດງໃຫ້ເຫັນວ່າ ພວກເຈົ້າກຳລັງເດີນຕາມທາງຂອງເປໂຕຢ່າງແທ້ຈິງ. ເປໂຕໄດ້ຮັບຄຳຊົມເຊີຍຈາກພະເຈົ້າຍ້ອນຄວາມເຊື່ອ ແລະ ຄວາມຮັກ ແລະ ຄວາມຈົງຮັກພັກດີທີ່ແທ້ຈິງຂອງລາວທີ່ມີຕໍ່ພະເຈົ້າ. ດ້ວຍຄວາມສັດຊື່ ແລະ ການປາດຖະໜາຫາພະເຈົ້າໃນຫົວໃຈຂອງລາວ, ພະເຈົ້າຈຶ່ງເຮັດໃຫ້ລາວເປັນຄົນສົມບູນແບບ. ຖ້າພວກເຈົ້າມີຄວາມຮັກ ແລະ ຄວາມເຊື່ອທີ່ແທ້ຈິງເໝືອນເປໂຕ, ແລ້ວພະເຢຊູຈະເຮັດໃຫ້ພວກເຈົ້າເປັນຄົນສົມບູນແບບຢ່າງແນ່ນອນ.